ຫຼືສະເພາະການນຳພັກລັດຂັ້ນສູງ ເຮົາຈຶ່ງຈັດງານໃຫຍ່ນີ້ໄດ້ ເພາະວ່າຢູ່ໃນຕຳລາຂອງໂບຮານເຮົາເນາະ ບູລະພາຈານ ເລາະເພີນຫຼາຍຊົມ ແຕ່ບ່ອນຈົບໆງາມໆນີ້ເພີນຊ້ຳເນາະ. ແລ້ວພາລະກິດອັນສຳຄັນເນາະ ຂໍໃຫ້ມວນຊົນຈົ່ງຫຼີກທາງທັງເບື້ອງເຕັນການນຳ ແລະກະເສັ້ນທາງທີ່ຈະອອກໄປທາງສະໜາມຫຼວງເບື້ອງສະພາແຫ່ງຊາດ. ຂໍຈະເລີນພອນເຊີນທາງຄະນະເນາະ ໄດ້ແນະນຳເພີ່ມຕື່ມ ເບື້ອງນັ້ນຈະເບື້ອງທາງການນຳພັກລັດເພິ່ນຈະໄດ້ເດີນທາງກັບເນາະ ຫຼັງຈາກເພິ່ນເຮັດພິທີເຂົ້າໃຈເນາະ ປະກອບສ່ວນໃນງານບຳເພັນບຸນ ແມ່ນເສບນາງຫົງເພິ່ນວ່າເນາະ ການເສບນາງຫົງນີ້ ຖວາຍເພີງຮ້ອນ. ຂໍຈະເລີນພອນເຊີນ ພໍ່ອອກເວລຸວັນ ພໍ່ອອກເວລຸວັນ ໄດ້ມາພົບຄະນະຢູ່ທີ່ໜ້າຫໍພະເມນ. ຂໍຈະເລີນພອນເຊີນພໍ່ອອກເວລຸວັນ ພໍ່ອອກອະນຸສັກ ແກ້ວໂກດ ນາງຈັນທະພອນ ເຮືອງສີ ນາງຈັນທະພອນ ມະນີສີ ມີປັດໄຈໂມທະນາທານໃຫ້ເປັນປັດໄຈ 100 ຢວນ 900,000 ກີບ. ສາທຸເດີ ມາອີກແລ້ວ ແກ້ວແກ່ນສັດທາ ນີ້ມີສາທຸສັດທາ ໄດ້ອອກໂມທະນາທານໃຫ້ເປັນປັດໄຈ 50,000 ກີບ. ນະຄອນຫຼວງວຽງຈັນ ຂໍຈະເລີນ ໂອ້ ລົດລາວຖືກຕຳ ອ້າວ ກໍນຶກວ່າໃຫ້ຫຍັບອອກ ລົດລາວຖືກຕຳເດີ ລົດກໍຖ່າຍຮູບນຳລູກນຳຫຼານ ຖ່າຍຮູບນຳຊາວໜຸ່ມ ຖ່າຍຮູບກັບຄະນະສົງ ຖ່າຍຮູບກັບອອກຕົນຍາດໂຍມຄະນະນຳຄືກັນ. ຊ່າງວິຈິດສິນແຫ່ງຊາດເນາະ ອາຈານ ສິນເທວາ ແລະກະພະອາຈານບຸນທະວີ ໄພສັກ ພະອາຈານໄຊ ຄະນະສີມື. ເອົາ ຕຽມເດີ ຕຽມເດີ ອັນຄະນະກຳມະການມວນຊົນ ຕຽມກັນໄວ້ເດີ. ພະອາຈານບຸນທະວີ ພ້ອມແລ້ວບໍ່? ພະອາຈານບຸນທະວີ ພ້ອມແລ້ວບໍ່ ຂ້ານ້ອຍ? ຄ່ຳແລ້ວກະຟ້າຝົນລົງມາໄດ໋ ຄືການນຳເພິ່ນວ່າໄດ໋ເນາະ. ເອົາ ນິມົນພະອາຈານບຸນທະວີ ຂ້ານ້ອຍ ພ້ອມແລ້ວບໍ່? ເພາະວ່າຟ້າຝົນຊົນລະທາເພິ່ນມາແລ້ວ. ກັນໄວ້ຊື່ໆໄດ໋ນີ້ໄດ໋ ເພິ່ນ ນາງລິນລີ ຈາກເມືອງຊະນະຄາມ ແຂວງວຽງຈັນ ໄປຂຶ້ນລົດຢູ່ສະໜາມຫຼວງ ເບື້ອງສະພາແຫ່ງຊາດເດີ. ຄະນະສົງ ແລະກະອອກຕົນໂຍມ ຍາດຕິພີ່ນ້ອງ ລໍຖ້າດົນແລ້ວ. ຄະນະຊາປະນະກິດ ແລະກະຄະນະສົງ ພ້ອມດ້ວຍຍາດຕິພີ່ນ້ອງ ສິດສານຸສິດເນາະ ຖວາຍເພີງແລ້ວ ຂັ້ນຕອນທີສອງແມ່ນວິຊາການຮີບສົບເນາະ ທັງລຸງບັນຄຳ ໂອເລ ແມ່ນຄະນະການນຳເນາະ.